ອີກເທື່ອໜຶ່ງເນາະ ຫຼັງຈາກທີ່ວ່າເຮົາໄດ້ໃນວິດີໂອກ່ອນໆເນາະ ຕາມການສະເໜີຂອງອ້າຍນ້ອງເຮົາ ສາຍສົມຮັກເນາະ ຫຼັງຈາກທີ່ວ່າເຮົາໄດ້ຕິດຕັ້ງ SketchUp 2024 ໃໝ່ລ່າສຸດ ກໍມີຄອມຫຼາຍໜ່ວຍນຳໃຊ້ໄດ້ ໄດ້ໄຊອິນຮຽບຮ້ອຍເນາະ ແຕ່ວ່າຄອມຫຼາຍໜ່ວຍກໍໃຊ້ບໍ່ໄດ້ ຈາກນັ້ນມາຕິດຕັ້ງ 2020 ກໍຍັງເຫັນວ່າຫຼຸດລົງມາກໍຍັງວ່າໃຊ້ບໍ່ໄດ້ເນາະ. ສະນັ້ນໃນມື້ນີ້ເຮົາຊິມາຕິດຕັ້ງ SketchUp 2018 ເນາະ ເຊິ່ງເຮົາໄດ້ດາວໂຫຼດມາເປັນທີ່ຮຽບຮ້ອຍແລ້ວ. ຄັນຊັ້ນເພື່ອເຮັດໃຫ້ວິດີໂອນີ້ສັ້ນເນາະ ຂ້າພະເຈົ້າຂໍອະນຸຍາດເຂົ້າສູ່ເລີຍ ເຂົ້າສູ່ການຕິດຕັ້ງເລີຍເນາະ ໃນແນວການຕິດຕັ້ງ. ຄັນຊັ້ນເປີດໂປຣແກຣມ SketchUp ຂຶ້ນມາ ໂຟນເດີແມ່ນເຮົາໄດ້ດາວໂຫຼດມາແລ້ວເນາະ. ສ່ວນຂັ້ນຕອນການດາວໂຫຼດຈະບໍ່ໄດ້ແນະນຳຄືນ ເນື່ອງຈາກວ່າເຮົາໄດ້ແນະນຳໄປແລ້ວໃນວິດີໂອກ່ອນເນາະ. ຄັນຊັ້ນກົດທີ່ SketchUp ກົດທີ່ເປີດເຂົ້າໄປອີກເທື່ອໜຶ່ງ ດັບເບິນຄລິກເຂົ້າໄປ. ຈາກນັ້ນຄລິກຂວາຈະເຫັນຢູ່ປະມານສີ່ໄຟລ໌ເນາະ ແຕ່ວ່າສິ່ງທີ່ເຮົາສົນໃຈກໍຄືໂຕ SketchUp Pro N ນີ້ເນາະ EN ນີ້ ຄລິກຂວາໃສ່ ແລ້ວ Open ຫຼື Run ກໍໄດ້ເນາະ. ເຮົາກົດໃນທີ່ນີ້ກົດ Open ເນາະ ກົດ Open ເນາະ. ຈາກນັ້ນເນາະ ໂຕໂປຣແກຣມເນາະ ໂຕໂປຣແກຣມຈະທຳການ Setup ມັນຈະແລ່ນຂຶ້ນມາເນາະ ທຳການ Setup ເນາະ ໃຫ້ເຮົາລໍຖ້າເນາະ. ຫຼັງຈາກທີ່ Setup ຮຽບຮ້ອຍແລ້ວເນາະ ໃຫ້ເຮົາກົດທີ່ Install ເນາະ ນີ້ Install ວາງນີ້ເນາະ ວາງນີ້ເນາະ ວາງນີ້ນີ້ເນາະ ວາງນີ້ເນາະ ໝາຍຄວາມວ່າໃຫ້ເຮົາກົດ Install ຫັ້ນເນາະ. ຫຼັງຈາກກົດ ໃຫ້ກົດ Install ໄວ້ເນາະ ເພື່ອສືບຕໍ່ຂັ້ນຕອນການຕິດຕັ້ງ ແລ້ວກົດ Next ເນາະ ກົດ Next ແລ້ວກໍກົດ Next ອີກເທື່ອໜຶ່ງເນາະ. ຖ້າຫາກວ່າຕ້ອງການປ່ຽນແປງໂຟນເດີບ່ອນຕິດຕັ້ງ ໃຫ້ເຮົາກົດທີ່ບ່ອນນີ້ແລ້ວກໍປ່ຽນເນາະ ແຕ່ໃນທີ່ນີ້ຂ້າພະເຈົ້າຈະບໍ່ປ່ຽນ ໃຫ້ກົດໂອເຄໄປເລີຍ ແລ້ວກົດ Next ເນາະ ກົດ Install ອີກບາດໜຶ່ງເນາະ. ຫຼັງຈາກທີ່ມັນແລ່ນເປັນທີ່ຮຽບຮ້ອຍແລ້ວເນາະ ໃຫ້ເຮົາກົດ Finish ເພື່ອສິ້ນສຸດຂັ້ນຕອນການຕິດຕັ້ງເນາະ. ຫຼັງຈາກທີ່ກົດສິ້ນສຸດຂັ້ນຕອນການຕິດຕັ້ງແລ້ວ ເຮົາກົດຍຸບລົງເບິ່ງກ່ອນເນາະ ຈະເຫັນໄອຄອນ SketchUp ສາມໂປຣແກຣມຂຶ້ນມາເນາະ ມີ Style Builder ແລ້ວກະ Style Builder ນີ້ ແລ້ວກະ SketchUp 2018 ແລ້ວກະ Layout 2018 ເນາະ ເຊິ່ງໃນເມື່ອກ່ອນເຮົາມີ 2020 ເນາະ ແຕ່ວ່າເນາະ ຍັງນຳໃຊ້ບໍ່ທັນໄດ້ເທື່ອ. ສະນັ້ນໃຫ້ເຮົາກັບໄປທີ່ໂຟນເດີເກົ່າ ຄືເປີດໂຟນເດີທີ່ເຮົາຍຸບລົງໄປກ່ອນໜ້ານັ້ນ ທີ່ເຮົາ minimize ລົງຫັ້ນເນາະ ໄປທີ່ໂຟນເດີ CRAK Crack ນີ້ເນາະ. ຈຸດປະສົງເພື່ອເຮັດໃຫ້ໂປຣແກຣມນີ້ໃຊ້ໄດ້ຍາວນານເນາະ ຄລິກຂວາ ແລ້ວກັອບເນາະ ຫຼືກົດກັອບເອົາເນາະ ຫຼືຈະ Show More ເພາະວ່າຄອມຂ້າພະເຈົ້າເປັນ Windows 10 ຖ້າຄອມບາງຄົນກໍຈະຂຽນ ກົດວ່າ Copy ນັ້ນນີ້ເນາະ ກົດໃສ່ທີ່ Copy ເນາະ. ຈາກນັ້ນໃຫ້ເຮົາກົດຍຸບລົງກ່ອນເນາະ ຍຸບລົງກ່ອນ ຍຸບລົງກ່ອນເນາະ ພາສາລາວເຮົາ ແລ້ວຄລິກຂວາໃສ່ ຄລິກເມົາສ໌ເບື້ອງຂວາໃສ່ ຄລິກເມົາສ໌ເບື້ອງຂວາໃສ່ ໃສ່ຕົວນີ້ເນາະ ໃສ່ SketchUp 2018 ນີ້ ແລ້ວເລື່ອນໄປທີ່ Open File Location ເພື່ອເປີດຫາບ່ອນທີ່ໂປຣແກຣມ SketchUp 2018 ນີ້ຢູ່ເນາະ ກົດໃສ່ເນາະ. ຫຼັງຈາກທີ່ເຮົາກົດໃສ່ເປັນທີ່ຮຽບຮ້ອຍແລ້ວເນາະ ໃຫ້ເຮົາຄລິກຂວາໃສ່ພື້ນທີ່ວ່າງ ແລ້ວກົດ Paste ຫຼື Show More ແລະ Paste ຄືກັນເນາະ. ຈາກນັ້ນຈະໄດ້ dialog box ນີ້ຂຶ້ນມາເນາະ ໃນ dialog box ນີ້ເນາະ ໃນ dialog box ນີ້ ສຳລັບຫົວຂໍ້ຕົວນີ້ແມ່ນເຮົາ ດຽວນີ້ເຮົາຕ້ອງການທັບເລີຍເນາະ ສ່ວນຕົວນີ້ແມ່ນຂ້າມ ເຮົາຈະບໍ່ເອົາ ເຮົາຈະເອົາຫົວຂໍ້ທີ່ມີຮູບໄມ້ຕິກນີ້ເນາະ Replace the file in the destination ນີ້ເນາະ ແມ່ນເລືອກເປົ້າໝາຍ ດຽວນີ້ມັນທ້ວງວ່າມັນຕ່ຳກັນເນາະ ເຮົາກົດ Replace ເລີຍເນາະ ເພື່ອທຳການທັບໄຟລ໌ ຈາກນັ້ນກົດ Do this for all current item ນີ້ເນາະ ໝາຍຄວາມວ່າເຮັດເບິດທຸກໄອຄອນ ແລ້ວກົດ Continue ນີ້ເນາະ ຫຼື Continue ນີ້. ຖືວ່າມາຮອດນີ້ເນາະ ຂັ້ນຕອນການຕິດຕັ້ງ ແລະ ການເຮັດໃຫ້ນຳໃຊ້ໄດ້ດົນນານແມ່ນມີສ່ຳນັ້ນເນາະ. ເຮົາມາລອງເປີດໂປຣແກຣມເບິ່ງນຳກັນເລີຍເນາະ ເປີດໂປຣແກຣມເບິ່ງນຳກັນເລີຍເນາະ. ດັບເບິນຄລິກໃສ່ເນາະ SketchUp 2018 ຂຶ້ນມາ. ຫຼັງຈາກທີ່ເຮົາກົດ SketchUp 2018 ຂຶ້ນມາແລ້ວ ເຮົາຈະເຫັນວ່າມີໜ້າຕ່າງ dialog box ຂຶ້ນມາປະມານນີ້ເນາະ. ໃຫ້ເຮົາເລືອກທີ່ Choose Template ໃນເບື້ອງຕົ້ນນີ້ເຮົາລອງ ມັນມີຫຼາຍຄຳສັ່ງເນາະ ມີແບບທຳມະດາ ເພິ່ນເອີ້ນວ່າ Simple Matter ຫຼືວ່າຜູ້ທີ່ມັກເປັນເສັ້ນກໍເລືອກເປັນເສັ້ນ, ຜູ້ທີ່ມັກເປັນເສັ້ນ ຫຼືເປັນຜິດ, ຜູ້ທີ່ມັກເປັນແມັດເນາະ. ແລ້ວແຕ່ລະອັນກໍຈະແຕກຕ່າງກັນ ເນື່ອງຈາກວ່າຕົວນີ້ມັນຈະເປັນພື້ນຖານ Simple Color ເນາະ. ເພາະສະນັ້ນ ຂ້າພະເຈົ້າຍົກຕົວຢ່າງກົດທີ່ Simple Color ກົດ Start ເນາະ ເພື່ອເລີ່ມຕົ້ນເນາະ. ຫຼັງຈາກກົດ Start ຂຶ້ນມາແລ້ວເນາະ ເຮົາຈະສັງເກດເຫັນວ່າເນາະ ເຄື່ອງມືຂອງເຮົາເນາະ ຕົວນີ້ມັນ error ໜ້ອຍໜຶ່ງເນາະ. ເຄື່ອງມືຂອງເຮົາຈະມີຢູ່ ເຄື່ອງມືຂອງເຮົາຈະມີຢູ່ຫຼາຍພໍສົມຄວນເນາະ ຫຼາຍພໍສົມຄວນ ເພາະວ່າຂ້າພະເຈົ້າເຄີຍຕິດຕັ້ງເທື່ອໜຶ່ງເນາະ. ຕາມປົກກະຕິຈະບໍ່ມີຕົວນີ້ແຫຼະ. ໃຫ້ເຮົາ ເພື່ອເພີ່ມເຄື່ອງມືທີ່ຫຼາຍຂຶ້ນເນາະ ເພື່ອເພີ່ມ tool ທີ່ຫຼາຍຂຶ້ນເນາະ ເພີ່ມ tool ທີ່ຫຼາຍຂຶ້ນນີ້ເນາະ ໃຫ້ເຮົາກົດໄປທີ່ View View ແລ້ວເລືອກ Toolbar Toolbar ເນາະ. ຈາກນັ້ນໃຫ້ເຮົາແນມຫາ ແນມຫາເນາະ ແນມຫາ Large Toolset Large Toolset ນີ້ Large Toolset Large Toolset ນີ້ເນາະ Large Toolset ເນາະ ແລ້ວກົດ Close ເນາະ. ເຮົາກໍຈະໄດ້ຄຳສັ່ງທີ່ຄົບຊຸດຂຶ້ນມາເນາະ ຫຼາຍກ່ອນເກົ່າເນາະ. ເຊິ່ງໃນທີ່ນີ້ ໂຕທີ່ມັນ ຄຳສັ່ງໂຕນີ້ມັນຄ້າຍຄືກັນ ແຕ່ວ່າມັນບໍ່ຄົບ ເຮົາກໍປິດອອກໄປ. ກະຖືວ່າການແນະນຳການເພີ່ມເຄື່ອງມື ກ່ຽວກັບການຕິດຕັ້ງ ກະຊິມີສ່ຳນັ້ນເນາະ. ລາຍລະອຽດເພີ່ມເຕີມເຮົາຈະໃນວິດີໂອຖັດໄປ. ຂໍຈົບເນາະ.